ຕຸ້ຍນຸ້ຍ Channel ສະບາຍດີ, ກັບມາພົບກັບຕຸ້ຍນຸ້ຍອີກເຊັ່ນເຄີຍ. ມື້ນີ້ຕຸ້ຍນຸ້ຍປ່ຽນບັນຍາກາດ, ຕຸ້ຍນຸ້ຍ ແລະ The Gang ມາທົວທີ່ວັງວຽງ, ມາພັກຜ່ອນຢ່ອນໃຈກັບທຣິບວັງວຽງວັງໃຈ. ມື້ທຳອິດທີ່ໄປຮອດເນາະ, ເຮົາກໍໄປຢາມເຈົ້າຖິ່ນກັນກ່ອນເລີຍ, ນັ້ນກໍຄືຊາກຸຣະບາຈ້າທຸກຄົນ, ໄປຖ່າຍຮູບເລີດໆເທ່ໆກັນ. ຫຼັງຈາກນັ້ນເຮົາກໍກັບມາທີ່ບ່ອນພັກເນາະ, ອ້າວ ໜຸ່ມໆເພິ່ນຮ້ອນ ເຮົາກໍໂດດລົງນ້ຳໄປເລີຍຈ້າ, ຜ່ອນຄາຍ ໃຫ້ເຕັມທີ່ເລີຍ. ຕື່ນເຊົ້າມາເນາະທຸກຄົນ, ກະກຽມພ້ອມທີ່ວ່າຈະໄປລຸຍວັງວຽງກັນແລ້ວ. ດຽວເຮົາໄປເບິ່ງກັນວ່າຕໍ່ໄປຕຸ້ຍນຸ້ຍຈະພາທຸກຄົນໄປພົບກັບອີ່ຫຍັງ. ເນຍ ສະບຽງກະກຽມພ້ອມ, ຄົນກະກຽມພ້ອມ, ມືກ້ອງກະກຽມພ້ອມແລ້ວ, ລົດເຮົາກະກຽມພ້ອມ. ໄປເບິ່ງກັນເລີຍ. ໂອເຄ. ຕອນນີ້ມາຮອດບ່ອນເຊົ່າບໍລິການເຮືອຄາຍັກແລ້ວ, ມາຖາມຄວາມຮູ້ສຶກຂອງແຕ່ລະຄົນກັນກ່ອນ. ມີຜູ້ໃດຄັ້ງທຳອິດທີ່ວ່າພາຍເຮືອແດ່? ຍົກມື. ໂອ້ ຄັ້ງທຳອິດມາເລີຍ. ເຊລລີນີ້ຫຼາຍເທື່ອແລ້ວຕິ? ຕອນນີ້ກຳລັງພາເດັກນ້ອຍທີ່ພາຍເຮືອ, ເດັກນ້ອຍດີໃຈ. ໂອເຄ. ທຣິບວັງວຽງວັງໃຈຂອງເຮົາ ມັນຈະຕ້ອງເປັນທຣິບທີ່ໜ້າຈົດຈຳເນາະ. ລະຫວ່າງທາງເຮົາກະບໍ່ໃຫ້ມັນສູນເປົ່າ, ແວ່ຊື້ເບຍ ແວ່ຊື້ນ້ຳກ້ອນໄປເປັນກຳລັງເສີມຕອນທີ່ວ່າເຮົາຊິໄປພາຍເຮືອກັນ. ມາເບິ່ງກັນເດີວ່າທຣິບນີ້ນະ ຈະວິນຫຼືຈະເຟວ. ອັນນີ້ກໍເປັນບັນຍາກາດຫົນທາງຢູ່ເມືອງວັງວຽງ ທີ່ວ່າເຮົາກໍໄດ້ເກັບມາຝາກມາຕ້ອນທຸກຄົນ. ມາຮອດແລ້ວເດີ ຈຸດທີ່ເລີ່ມຕົ້ນທີ່ເຮົາຈະພາຍເຮືອກັນ. ມາເບິ່ງກັນເດີວ່າຈະເປັນແນວໃດ. ດຽວຕຸ້ຍນຸ້ຍຈະເກັບພາບບັນຍາກາດມາຝາກນະທຸກຄົນ. ໂອເຄ ຮູ້ສຶກຕື່ນເຕັ້ນ. ປານເດັກນ້ອຍໄດ້ມາຫຼິ້ນ. ເບິ່ງແມ້ ເບິ່ງໜ້າແຕ່ລະຄົນ. ສູ້ໆ ສູ້ແດດຈ້ະ. ແດດສ່ຳໃດກະບໍ່ຫວັ່ນ ເພາະວ່າໃຈເຮົາມັນໄດ້. ແຕ່ລະຄົນ ຄຶກຄັກ ຄຶກຄັກ ຕື່ນເຕັ້ນ ພ້ອມທີ່ຈະລົງນ້ຳ ພ້ອມທີ່ຈະແບບໄປພາຍເຮືອ ໄປປະຈົນໄພ. ໂອ້ຍ ເວົ້າມາແລ້ວຄຶດຮອດເດ້. ໄປເບິ່ງກັນວ່າມັນຈະລອດຫຼືມັນຈະເຟວ. ນີ້ກໍເປັນຄັ້ງທີສອງເນາະ ທີ່ວ່າຕຸ້ຍນຸ້ຍໄດ້ມາພາຍເຮືອຄາຍັກໃນຊີວິດ. ປີກາຍນີ້ກໍມາເທື່ອໜຶ່ງແລ້ວ ແຕ່ວ່າປາກົດວ່າມັນເຟວ ເພາະວ່າເຮືອປີ້ນ. ປີນີ້ມາແກ້ອາຖັນໃໝ່ ມາເບິ່ງກັນວ່າມັນຈະວິນຫຼືມັນຈະເຟວ. ພວກເຮົາແຕ່ລະລຳກໍພາຍໄປເນາະ ໄປເປັນຄູ່ ໄປເປັນຄູ່ຈ້າ ໄປເລີຍຈ້າ ໄປເລີຍ. ກໍລະວັງເດີ ກ້ອນຫີນກ້ອນຫຍັງ. ທຳອິດກໍແບບດື່ມດ່ຳກັບທຳມະຊາດ. ມ່ວນຈ້າ ສູ້ໆ ຖ່າຍຮູບໄປ ຖ່າຍວິດີໂອໄປ ບາງເທື່ອກໍຮ້ອງເພງໄປນຳ. ອ້າວ ຖ່າຍຮູບໃຫ້ໝູ່ແດ່ ຖ່າຍວິດີໂອໃຫ້ໝູ່ແດ່. ມາໃກ້ໆກັນ ໃກ້ກັນ ໃກ້ກັນ ເພື່ອຈະໄດ້ຖ່າຍຮູບຮ່ວມເຟຣມດຽວກັນ. ແຜນການເອົາເມຍໃໝ່ໄດ້ບາດນີ້ນະ. ສຳລັບການພາຍເຮືອຄາຍັກເນາະ ກໍເປັນເລື່ອງປົກກະຕິທີ່ເຮົາຈະໄປເຈີຄື້ນ ເຈີແກ້ງ ເຈີໂງ່ນຫີນຕ່າງໆ. ມັນເປັນປະສົບການຂອງຊີວິດໃນການຜະຈົນໄພ. ແລະໃນທຣິບນີ້ເນາະ ຕຸ້ຍນຸ້ຍຢາກຈະແບ່ງປັນແນະນຳທຸກຄົນວ່າ ຖ້າວ່າຜູ້ໃດຈະມາພາຍເຮືອຢູ່ທີ່ວັງວຽງເນາະ ກໍແນະນຳໃຫ້ພາຍຕອນປະມານ 3-4 ໂມງແລງໄປເດີທຸກຄົນ ເພາະວ່າແດດມັນຈະອ່ອນເນາະ ມັນຈະບໍ່ໄໝ້ເຮົາ. ທຣິບນີ້ຖືວ່າພາດໜ້ອຍໜຶ່ງໃນການວາງແຜນ. ເຮົາໄປພາຍຕອນເຊົ້າ ແລ້ວມັນກໍເຮັດໃຫ້ແດດໄໝ້ເຮົານັ້ນເອງທຸກຄົນ. ແລະໃນທຣິບນີ້ເນາະ ຕຸ້ຍນຸ້ຍກໍບໍ່ສາມາດກ້າວຂ້າມເຮືອປີ້ນໄດ້. ບໍ່ເປັນຫຍັງ ບໍ່ສາມາດກ້າວຂ້າມໄດ້ ກໍຖືວ່າເປັນປະສົບການ. ເທື່ອໜ້າມາລອງກັນໃໝ່. ໂອເຄ. ໂອ້ຍ ສະພາບແຕ່ລະຄົນ ໄຫວຢູ່ຫວາ? ສູ້ໆເດີ ໝົດແຮງແລ້ວ. ນີ້ເລີຍ ນັ້ນກໍຄືຖ້ຳປູຄຳນັ້ນເອງເນາະທຸກຄົນ. ເຊິ່ງວ່າກໍເປັນຄັ້ງທຳອິດທີ່ວ່າຕຸ້ຍນຸ້ຍໄດ້ມາຮອດຖ້ຳປູຄຳ. ໂອ້ຍ ບັນຍາກາດໂຄດດີ ນັກທ່ອງທ່ຽວກໍຫຼາຍ ນ້ຳກໍໃສເຢັນສະອາດ. ແຕ່ກ່ອນທີ່ເຮົາຈະໄປເຮັດພາລະກິດຕໍ່ໄປເນາະ ເຮົາກໍມາເຕີມພະລັງກັນກ່ອນ ເອົາໃຫ້ເຕັມທີ່. ໂອ້ຍ ນ້ອງກໍຮັກເອື້ອຍເອົາແທ້ເອົາວ່າ ຢ້ານແຕ່ເອື້ອຍບໍ່ລົງນ້ຳ. ເອື້ອຍນຸ້ຍ ເຈົ້າໃສ່ເສື້ອຊູຊີບແລ້ວ ລາກລົງໄປເລີຍຈ້ະ. ຫຼັງຈາກທີ່ນາງລົງໄປແລ້ວ ນາງກໍບໍ່ຢາກຂຶ້ນເດ້ບາດນີ້ທຸກຄົນ ບໍ່ຢ້ານນ້ຳແລ້ວຈ້ະ. ປົກກະຕິເປັນຄົນທີ່ຢ້ານນ້ຳ ໄດ້ເສື້ອຊູຊີບແລ້ວ ລອດຈ້ະ. ນາງກໍລອຍດອງແດງດອງແດງ ບໍ່ຍອມຂຶ້ນຈ້ະ. ຜູ້ໃດຊິຂຶ້ນກໍຂຶ້ນໂລດເດີ ຂ້ອຍຊິຢູ່ລຸ່ມນີ້ແຫຼະ ຖ່າຍຮູບໄປ. ແລະສຳລັບທຣິບນີ້ເນາະທຸກຄົນ ກະຮູ້ສຶກຄືໄດ້ແບບຫວນອະດີດ ແບບຢູ່ໃນໄວເດັກ ໄດ້ໄປຫຼິ້ນກັບໝູ່ ມັນຄືເປັນການຍ້ອນວັນວານນະທຸກຄົນ ແບບມ່ວນຫຼາຍ. ດຽວມາເບິ່ງກັນວ່າພາລະກິດຕໍ່ໄປຂອງຕຸ້ຍນຸ້ຍຈະແມ່ນຫຍັງ. ໂຕນນ້ຳນັ້ນເອງ. ໂອ້ໂຫ ຈາກບ່ອນສູງ ຢາກຈະບອກວ່າຕອນຂຶ້ນໄປນະ ຂາສັ່ນພັບໆ ແຕ່ພໍໄດ້ໂດດລົງມາແລ້ວແບບ ໂອ້ຍ ມັນໂລ່ງເລີຍຈ້າ ມີແຮງ. ເປັນຜູ້ຍິງຄົນດຽວໃນທຣິບທີ່ວ່າໄປໂດດນ້ຳກັບໝູ່ຜູ້ຊາຍ. ສຳລັບຄລິບນີ້ເນາະ ກໍຈົບລົງແລ້ວ. ຂອບໃຈທີ່ຕິດຕາມເດີ. ຝາກກົດໄລ້ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ຕຸ້ຍນຸ້ຍແດ່ເດີ. ແລ້ວມາລຸ້ນກັນວ່າທຣິບຕໍ່ໄປຕຸ້ຍນຸ້ຍຈະພາໄປເຮັດອີ່ຫຍັງກັນ. ບາຍບາຍ.